ຂໍ້ທີສອງ ຂອບເຂດ x ກ້າວໄປຫາ 0 ຊີນ 3x ສ່ວນໃຫ້ 2x. ການຄິດໄລ່ຂອບເຂດບາດກ້າວທຳອິດ ເຮົາຕ້ອງເອົາ x ກ້າວໄປຫາ 0 ເອົາ 0 ນີ້ໄປແທນຕຳແໜ່ງຂອງ x ຈະໄດ້ເປັນຊີນ 3 ຄູນໃຫ້ 0 ເອົາ 0 ນີ້ໄປແທນຕຳແໜ່ງຂອງ x ອັນນີ້ 3x ເຮົາກໍເອົາ 0 ມາແທນ x ກໍຄື 0 ສ່ວນໃຫ້ 2 ຄູນໃຫ້ ຕົວນີ້ແມ່ນ x ເຮົາເອົາ 0 ໄປແທນຕຳແໜ່ງ x ຄື 0 ເວລານີ້ເຮົາໄດ້ເປັນຊີນ 3 ຄູນ 0 ກໍກາຍເປັນ 0 ສ່ວນໃຫ້ 2 ຄູນໃຫ້ 0 ກໍກາຍເປັນ 0. ໄປເບິ່ງຕາຕະລາງໃຕ້ມຸມມິຕິ ຊີນ 0 ອົງສາຈະເທົ່າກັບ 0 ສ່ວນໃຫ້ 0. ຕາມນິຍາມຂອງຂອບເຂດບາດກ້າວທຳອິດ ຖ້າເຮົາເອົາຄ່າຂອງ ເອົາ x ກ້າວໄປຫາ 0 ນີ້ ເອົາ 0 ນີ້ໄປແທນໃສ່ບົດເລກ ລະອອກ 0 ສ່ວນ 0 ເຮົາຕ້ອງໄດ້ປ່ຽນຮູບຮ່າງຂອງບົດເລກ ແລະ ຈຶ່ງຈະແກ້ຕໍ່ໃຫ້ອອກຄຳຕອບ. ວິທີການປ່ຽນຮູບຮ່າງ ໄປເບິ່ງຕໍ່ໄປເລີຍ. x ກ້າວໄປຫາ 0 ຊີນ 3x ສ່ວນໃຫ້ 2x. ເວລານີ້ຈະຍົກສູດໂຕທີ່ຈະຄວນຈື່ໃນການຄິດໄລ່ຂອບເຂດທີ່ມີລັກສະນະແບບນີ້ໃຫ້ເບິ່ງສາກ່ອນ. ຂອບເຂດ x ກ້າວໄປຫາ 0 ຊີນ x ສ່ວນໃຫ້ x ເທົ່າກັບ 1. ສຳລັບສູດຕົວນີ້ ມັນຈະຕາຍຕົວເລີຍວ່າມັນຕ້ອງເທົ່າກັບ 1. ຖ້າກໍລະນີອັນນີ້ເປັນ x ຢູ່ລຸ່ມນີ້ຕ້ອງເປັນ x ຈຶ່ງຈະສາມາດເທົ່າກັບ 1. ແຕ່ຖ້າກໍລະນີຕົວນີ້ເປັນ x ແລະ ອັນນີ້ເປັນ 2x ມັນກະບໍ່ສາມາດເທົ່າກັບ 1 ໄດ້. ຖ້າຊິນຕົວນີ້ເປັນ x ຢູ່ລຸ່ມນີ້ຕ້ອງເປັນ x ມັນຈຶ່ງສາມາດເທົ່າກັບ 1 ໄດ້. ສະນັ້ນ ບົດເລກນີ້ເຮົາຕ້ອງໄດ້ໄປປ່ຽນໃຫ້ຄືກັບສູດຕົວນີ້ສາກ່ອນ. ວິທີການປ່ຽນຄື ມາສັງເກດງ່າຍໆເລີຍວ່າ ລະຫວ່າງຊິນຕົວນີ້ເປັນ 3x ຢູ່ລຸ່ມນີ້ເປັນ 2x ເຮົາຈະເຮັດແບບໃດໃຫ້ມັນອອກໃຫ້ຄືກັບສູດຕົວນີ້? ໂອເຄ ຄິດແບບງ່າຍໆເລີຍ ສັງເກດແບບງ່າຍໆ ບໍ່ຈຳເປັນຊິໄປຄິດຍາກເລີຍ. ເຮົາກໍຕ້ອງມາເບິ່ງວ່າໂຕໃດທີ່ເຮົາຈະຄວນຄູນ ຫຼືວ່າຫານເຂົ້າ. ຖ້າຕົວນີ້ເປັນ 3x ຢູ່ລຸ່ມນີ້ເປັນ 2x x ກັບ x ຄືລະ ແຕ່ເຮົາມາເບິ່ງວ່າ 3 ກັບ 2 ບໍ່ໄດ້ຄື. ສະນັ້ນ ວິທີການຄືເຮົາຕ້ອງໄດ້ຄູນ ຕ້ອງໄດ້ຄູນ 3 ສ່ວນ 2 ສ່ວນໃຫ້ 3 ສ່ວນ 2. ເວລານີ້ເຮົາຈະຄູນ 3 ສ່ວນ 2 ແລ້ວກະ 3 ສ່ວນໃຫ້ 3 ສ່ວນ 2 ອີກ. ເວລານີ້ເຮົາຈະຄູນເຂົ້າຂອບເຂດຕົວນີ້ເລີຍ. ວິທີສັງເກດເປັນຫຍັງເຮົາຈຶ່ງຮູ້ວ່າເຮົາຈະຄູນ 3 ສ່ວນ 2? ເບິ່ງຕາມຕົວນີ້ເລີຍ x ກັບ x ຄືລະ ຍົກເວັ້ນພຽງ 3 ແລະ 2 ເຮົາກະເອົາສອງຕົວນີ້ມາທຽບໃສ່ກັນ ແລ້ວກະຄູນເຂົ້າເລີຍ. ຈື່ວ່າຖ້າຕົວນີ້ແມ່ນ 3 ອັນນີ້ແມ່ນ 2 ເຮົາກໍຕ້ອງຄູນ 3 ສ່ວນ 2 ແລ້ວກະຫານໃຫ້ 3 ສ່ວນ 2. ເວລານີ້ເຮົາຈະໄດ້ເປັນຂອບເຂດຂອງ x ກ້າວໄປຫາ 0 ເວລາເຮົາຄູນປຶບ ເຮົາຈະໄດ້ເປັນ ຊິນ 3x 3 ສ່ວນໃຫ້ 2 ຢູ່ລຸ່ມນີ້ກໍໄດ້ແບບດຽວກັນ 2x ຄູນໃຫ້ 3 ສ່ວນໃຫ້ 2. ເວລານີ້ເຮົາຈະໄດ້ເປັນ ຂອບເຂດຂອງ x ກ້າວໄປຫາ 0. ເວລານີ້ຈະເອົາ 3 ສ່ວນ 2 ຂຶ້ນໄປທາງໜ້າ ຈະໄດ້ເປັນ 3 ສ່ວນ 2 ຄູນໃຫ້ ຊິນ 3x ຄືເກົ່າ. ເວລານີ້ 2 ກັບ 2 ເຮົາຈະຕັດອອກ ເຫຼືອພຽງ 3x. ເຮົາຈະໄດ້ອີກຄື ຂອບເຂດຂອງ x ກ້າວໄປຫາ 0 3 ສ່ວນ 2 ຄູນໃຫ້ ຊິນ 3x ສ່ວນໃຫ້ 3x. ເວລານີ້ເຮົາກໍເອົາ 3 ສ່ວນ 2 ຂຶ້ນໜ້າ ກາຍເປັນ 3 ສ່ວນ 2 ຂອງຂອບເຂດ x ກ້າວໄປຫາ 0 ຊິນ 3x ສ່ວນໃຫ້ 3x. ໂອເຄ ບັດນີ້ເຮົາໄປເບິ່ງວ່າ x ກ້າວໄປຫາ 0 ຂອງຊິນ 3x ຢູ່ລຸ່ມນີ້ກໍເປັນ 3x ແຕ່ເປັນຫຍັງອັນນີ້ເປັນ x ແລະ ອັນນີ້ເປັນ x ມັນຈຶ່ງເທົ່າ 1 ໄດ້? ມັນບໍ່ສະເໝີໄປ. ຖ້າວ່າໂຕນີ້ເປັນ 3x ຢູ່ລຸ່ມນີ້ເປັນ 3x ກໍສາມາດເປັນເທົ່າກັບ 1 ໄດ້. ມັນຄືກັບຂອບເຂດຂອງ x ກ້າວໄປຫາ 0 ຊິນຂອງ 3x ສ່ວນໃຫ້ 3x ກະສາມາດເທົ່າກັບ 1 ໄດ້, ສາມາດເທົ່າກັບ 1 ໄດ້. ເນື່ອງຈາກວ່າຖ້າໂຕນີ້ເປັນ x ຢູ່ລຸ່ມນີ້ເປັນ x ມັນຈຶ່ງເທົ່າກັບ 1 ໄດ້. ຖ້າຢູ່ນີ້ເປັນ 3x ຢູ່ລຸ່ມນີ້ຕ້ອງເປັນ 3x ມັນກະສາມາດເທົ່າກັບ 1 ໄດ້. ແຕ່ຂໍ້ທີ່ຕ້ອງສັງເກດທີ່ສຸດຄື x ຕ້ອງກ້າວໄປຫາ 0 ເທົ່ານັ້ນ ຈຶ່ງສາມາດນຳໃຊ້ສູດໂຕນີ້ໄດ້. ແຕ່ຖ້າບໍ່ແມ່ນ x ກ້າວໄປຫາ 0 ເຮົາຈະບໍ່ສາມາດໃຊ້ສູດໂຕນີ້ໄດ້. ໂອເຄ ເຂົ້າໃຈນະ. ເວລານີ້ເຮົາຈະໄດ້ເປັນ ເທົ່າກັບ 3 ສ່ວນ 2 ຄູນໃຫ້ ຂອບເຂດຂອງ x ກ້າວໄປຫາ 0 ຊິນ 3x ສ່ວນໃຫ້ 3 ກະເທົ່າກັບ 1 ກະເອົາ 1 ມາແທນ ເຮົາກະໄດ້ເປັນ 1 ຄູນໃຫ້ 3 ສ່ວນ 2 ກໍອອກ 3 ສ່ວນ 2 ຄືເກົ່າ. ສະນັ້ນບົດເລກນີ້ເທົ່າກັບ 3 ສ່ວນ 2. ໂອເຄ ຈະມາເນັ້ນຄືນກ່ຽວກັບການຄິດໄລ່ຂອບເຂດ. ຈື່ວ່າການຄິດໄລ່ຂອບເຂດບາດກ້າວທຳອິດ ເຮົາເອົາ x ກ້າວໄປຫາ 0 ເອົາ 0 ນີ້ໄປແທນຕຳແໜ່ງຂອງ x. ຖ້າອອກ 0 ສ່ວນ 0 ແບບນີ້ ຕ້ອງໄດ້ໄປປ່ຽນຮູບຮ່າງຂອງມັນສາກ່ອນ. ແຕ່ຖ້າບໍ່ອອກ 0 ສ່ວນ 0 ແບບນີ້ ອອກ 1 ສ່ວນ 2 ຫຼືວ່າອອກ 0 ສ່ວນ 1 ກໍລະນີແບບນີ້ ເຮົາຈະເອົາຄ່າຕົວນັ້ນເລີຍ ຄືຄຳຕອບຂອງບົດເລກ. ແຕ່ຖ້າອອກກໍລະນີ 0 ສ່ວນ 0 ຫຼືວ່າອະສົງໄຂສ່ວນອະສົງໄຂ ເຮົາຕ້ອງໄດ້ໄປປ່ຽນຮູບຮ່າງແບບດຽວກັນ. ແລະ ຈະມາເນັ້ນອີກຄື ຖ້າບົດເລກລັກສະນະເປັນແບບນີ້ x ກ້າວໄປຫາ 0 ຢູ່ເທິງສະເພາະມີພຽງຊິນເທົ່ານັ້ນ, ໂຕທີ່ເຫຼືອບໍ່ມີໄຕ້ໝູ່ລະ ຄືຊິນ 3x ສ່ວນໃຫ້ 2x ແບບນີ້ ຈື່ວ່າທຸກເທື່ອ ທຸກໆເທື່ອ ຫຼືວ່າບົດເລກແບບນີ້ ເຮົາຕ້ອງໄດ້ຄູນ ຄືມາສັງເກດວ່າໂຕນີ້ເປັນ 3 ອັນນີ້ເປັນ 2 ເຮົາຕ້ອງໄດ້ຄູນແບບນີ້ເຂົ້າເລີຍ ມັນຈຶ່ງຈະໄດ້ຄຳຕອບ. ແລະ ມາເນັ້ນຄືນກ່ຽວກັບສູດໂຕນີ້. ສູດໂຕນີ້ເຮົາສາມາດປ່ຽນໄປຕາມສະຖານະການຂອງບົດເລກໄດ້. ຖ້າບ່ອນນີ້ເປັນ x ຢູ່ລຸ່ມນີ້ຕ້ອງເປັນ x ຈຶ່ງຈະເທົ່າກັບ 1 ໄດ້. ຖ້າໂຕນີ້ເປັນ 3x ຢູ່ລຸ່ມນີ້ຕ້ອງເປັນ 3x. ຖ້າໂຕນີ້ເປັນ 4x ຢູ່ລຸ່ມນີ້ຕ້ອງເປັນ 4x ຫຼືວ່າອັນນີ້ເປັນ 5x ຢູ່ລຸ່ມນີ້ຕ້ອງເປັນ 5x ຈຶ່ງຈະສາມາດເທົ່າກັບ 1 ໄດ້. ແຕ່ຖ້າກໍລະນີອັນນີ້ເປັນ 3x ແລະ ອັນນີ້ເປັນ 2x ຄືກັບແບບນີ້ ເຮົາຈະຖືວ່າມັນບໍ່ສາມາດເທົ່າກັບ 1 ໄດ້. ໂອເຄນະ ເຂົ້າໃຈນະ.